ເດ້ ບໍ່ເຄີຍມາຈັກເທື່ອ ພີ່ນ້ອງເອີຍເນາະ. ເຮືອນຫຼັງບັກໃຫຍ່ບັກເຕເນາະ. ຫຼັງບັກໃຫຍ່ເນາະ. ໄປ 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 ນ້ອງຊາລະ ໃຫ້ທາງນ້ອງຊາລະເພິ່ນພາອັນເລາະກ່ອນ. ແມ່ນໆ ອັນນີ້ຄືອັນພາໄປເບິ່ງບ່ອນອັນທີ່ວ່າເພິ່ນ ອັນບ່ອນທີ່ວ່າເກີດເຫດບໍ່ ນ້ອງຊາລະ? ໂດຍ ນີ້ໜ້າປະຕູໄດ້ບໍ່? ໜ້າປະຕູໄດ້. ໂອ້ ອັນນີ້ເປັນຫ້ອງບໍ່ນີ້ນະ? ກໍຄືຢູ່ໃນເລີຍໄດ໋ອ້າຍ ກໍຄືຢູ່ໃນເລີຍໄດ໋. ບໍ່? ແມ່ນ. ເພິ່ນໄດ້ທຳໃຫ້ຢູ່ໃນເລີຍ ກໍຄືທາງຍາຄູຍາຊາເພິ່ນກໍມາສູດຂວັນ. ບໍ່? ເພິ່ນສູດ ບໍ່ແມ່ນສູດເອົາບຸນ ບຸນເຮືອນຫັ້ນນະ ສູດໃຫ້ອອກໄປເບິດແລ້ວ ອອກໄປອັນ ຖິ້ມຕັດພີ່ຕັດນ້ອງແລ້ວ. ແມ່ນໆ ເວົ້າງ່າຍໆກໍຄືບໍ່ໃຫ້ອັນວົນວຽນຢູ່ນຳເຮືອນນຳຊານນີ້. ແມ່ນ ເພິ່ນສູດໃຫ້ເພິ່ນໄປສູ່ພະພູມທີ່ດີແລ້ວນະ ໄປສຸຄະຕິ. ແມ່ນ ນີ້ເດີພີ່ນ້ອງເອີຍເນາະ ກໍຄືຢູ່ໃນນີ້ເລີຍ ຢູ່ໃນຫ້ອງເລີຍ. ຊວນອ້າຍໄປສ່ອງຢູ່ ແຕ່ກະເພິ່ນປິດປະຕູແລ້ວ ເພາະວ່າມັນຍັງ ເວົ້າ ຂໍໂທດອ້າຍເດີ ມີກິ່ນມີຫຍັງ. ໂອ້ ມີກິ່ນ ຍັງມີກິ່ນ. ໂດຍ ສ່ຳບໍ່ປີແຫຼະເນາະພີ່ນ້ອງເນາະ ຈາກທີ່ໄດ້ຍິນທາງອັນນ້ອງຊາລາເພິ່ນວ່າມານີ້ກໍຄຶດເຫັນພາບເລີຍແຫຼະ. ຈັ່ງໃດກໍໃຫ້ຜູ້ຊ່ວຍເດີໄປ. ແມ່ນໆໆ ໃຫ້ເປັນຫ່ວງເປັນໃຍ. ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າເຮົາໄດ້ອັນຟັງຂ່າວຄາວ ຫຼືວ່າຟັງອັນລາຍລະອຽດ ພໍຮູ້ຄ່າວໆແລ້ວພີ່ນ້ອງເອີຍເນາະ ກໍມີແຕ່ວ່າຊິອັນ ໃຫ້ທາງສາງແກ້ວພາທາງອັນບ່າວຈິດ ແລ້ວກໍທາງບ່າວຄຳນີ້ແຫຼະພີ່ນ້ອງເອີຍເນາະ ເຂົ້າໄປບ່ອນທີ່ວ່າມັນເກີດເຫດຫັ້ນ. ຄືມາມື້ນີ້ກໍບໍ່ແມ່ນຫຍັງດອກພີ່ນ້ອງເອີຍ ທາງບ່າວຈິດເພິ່ນມີວຽກແດ່ ທາງບ່າວຈິດເພິ່ນມີວຽກ ກໍເລີຍອັນຊິເຂົ້າໄປພົບລູກເຕົ້າເພິ່ນພີ່ນ້ອງເອີຍເນາະ. ຊິເປັນຈັ່ງໃດຫັ້ນເດ້ພີ່ນ້ອງ ເຮືອນເພິ່ນນະ ອັນມີເຕັນ ມີເຕັນສອງເຕັນຮອບມັນ ເຮືອນຫຼັງບັກໃຫຍ່ບັກເຕພີ່ນ້ອງເອີຍເນາະ. ກ່ອນອື່ນກໍມີແຕ່ວ່າຂໍສະແດງຄວາມເສຍໃຈນຳຄອບຄົວເພິ່ນພີ່ນ້ອງເອີຍເນາະ. ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ. ປະ ຊິໃຫ້ທາງສາງນຳພາ ປະ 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 ທາງສາງແກ້ວເພິ່ນ. ສະບາຍດີເດີສາງແກ້ວ. ສະບາຍດີ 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 ສະບາຍດີ. ພວກເຈົ້າລະມາເບິດແມ່ນບໍ່? ໂດຍ ໂດຍ. ເຮັດໄດ້ບາດ ເຮັດໄດ້ບາດ ເອີ ເຈົ້າ ມາຕີນເປົ່າບໍ່? ເກືອບເຈົ້າຢູ່ພຸ້ນເລີຍ ເຈົ້າ ເກືອບຢູ່ພຸ້ນແລ້ວວ່າ. ຮະ? ບໍ່ແລ້ວ ບໍ່ທັນເຂົ້າໄປເບິ່ງ. ໃສ່ເກີບຄືລາວນີ້ມັນຈັ່ງບໍ່ເສຍ. ບໍ່ ແຕ່ເຮັດອັນນີ້ບໍ່ຈັກ ບໍ່ແມ່ນເດ້ ປັນກັນຄົນລະກິ່ງໄດ້ບໍ່? ເຂົາສະຫຼັບເອົາຄືນ ເຂົາສະຫຼັບໃສ່ເລີຍ. ໄປຫັ້ນເດ້ເນາະ ໄປຫັ້ນເດ້. ຮະ? ຢ້ານເສຍບໍ່? ອ້າຍນີ້ຢ້ານ. ເອີ ບໍ່ເປັນຫຍັງ ໂອເຄ ຖືເອົາກໍໄດ້ ມາພີ້ມາ. ໄດ້ຢູ່ ໄດ້ຢູ່. ເຈົ້າໃສ່ປີກເປົາໄປເລີຍ ບໍ່ເປັນຫຍັງ. ດຽວນີ້ກໍ ອັນນີ້ຄືເຂົາເຈົ້າເຊັນເຕັນນີ້ ເຊັນຂອງທະຫານບໍ່? ໂດຍ ເອົາມາ ທະຫານເພິ່ນເອົາມາ ຕິດໜີ້ແລ້ວ ຕິດໜີ້ຕິ. ລາຄາເທົ່າໃດກໍບໍ່ທັນຮູ້ ບໍ່ທັນຮູ້ນຳເພິ່ນ ເຫັນບໍ່ຍາກດອກ ຄືວ່າຄຸຍກັນໄດ້ນະ ເຈົ້າຂອງເຕັນເພິ່ນ. ກໍອັນນັ້ນເນາະ ແມ່ນ ເພິ່ນວ່າມີເງິນມາຕາມຫຼັງກໍຈ່າຍຕາມຫຼັງກໍໄດ້. ມີແຕ່ອັນນັ້ນບໍ່ນີ້ ມີແຕ່ຍາດພີ່ນ້ອງທາງຜູ້ຊ່ວຍເພິ່ນບໍ່? ແມ່ນ ທາງພຸ້ນກໍມີ. ຮະ? ທາງພຸ້ນກໍມີ. ຍາດທາງພຸ້ນ. ແມ່ນ ວ່າແລ້ວ ຄືລາວກໍບໍ່ຢາກໃຫ້ເປັນເນາະ. ມັນເກີດແລ້ວເດ້ເນາະ ເຫດການມັນເກີດແລ້ວ. ສະບາຍດີເດີ ສະບາຍດີ ສະບາຍດີ. ແຈ້ງບໍ່ເມື່ອຄືນນີ້? ເຈົ້າ ເຈົ້າ ເຈົ້າ. ແຈ້ງເນາະ. ດຽວເຂົ້າໄປຫາລູກຫາເຕົ້າເພິ່ນກ່ອນເດີ. ເຈົ້າ ເຈົ້າ ເຈົ້າ. ໂດຍ ໂດຍ. ໄປ ໄປ. ເປື້ອນແທ້ເນາະ ບໍ່ຈິເນາະ. ນີ້ເດ້ ມື້ວານນີ້ກະ ແຕ່ເພິ່ນເຮັດເຮືອນໃໝ່ ເຂົາຍັງບໍ່ເຄີຍມາ. ອັນນີ້ບໍ່? ບໍ່ເຄີຍມາຈັກເທື່ອ ພີ່ນ້ອງເອີຍເນາະ. ເຮືອນຫຼັງບັກໃຫຍ່ບັກເຕເນາະ. ຫຼັງບັກໃຫຍ່ເນາະ. ສະບາຍດີເດີ ສະບາຍດີ ສະບາຍດີ. ສະບາຍດີ ສະບາຍດີ ເປັນລູກ ສະບາຍດີເບິດທຸກຜູ້ທຸກຄົນເນາະ. ອັນນັ້ນຄືເອື້ອຍຂອງຝັ່ງ ອໍ ໂດຍ ໂດຍ ໂດຍ. ອັນນີ້ຄືເປັນນ້ອງສາວຂອງຜູ້ຊ່ວຍ. ອໍ ນ້ອງ ອໍ ນ້ອງລາວຜູ້ນີ້. ໄປບອກຄຳເລີຍ. ເອົາເຄື່ອງບໍ່? ໃຊ້ເຮົາກະຫາບ່ອນນັ່ງຄຸຍກັນເນາະ. ນັ່ງຢູ່ນີ້ກໍໄດ້. ຜູ້ສາວ ອັນນີ້ລູກສາວບໍ່? ແມ່ນ ລູກ ສາວ ລູກສາວຜູ້ຊ່ວຍ ລູກສາວຜູ້ຊ່ວຍ ຜູ້ຕິດກັບນ້ອງວີແຫຼະ ໝູ່ດຽວກັນ. ອໍ ໝູ່ດຽວກັນ. ແຕ່ງງານແລ້ວ ແຕ່ງງານແລ້ວ. ຕອນນັ້ນຄືຜົວເຂົາ ອໍ ນີ້ບໍ່? ອໍ ເພິ່ນສ້າງຄອບຄົວແລ້ວ. ຖີບເກີບແລ້ວບັດນີ້ເນາະ. ປະເກີບເລີຍແມ່ນບໍ່? ເຮັດແລ້ວເກີບ ມັນຄົນຫຼາຍກວ່າເຂົາ ເງິນເຂົາເອົາໄປເລີຍ. ມັນໃສ່ໄປແລ້ວນະ ໄວ້ກໍໄດ້ ໃສ່. ກະນັ່ງກ່ອນ. ອັນນີ້ບໍ່ເຖົ້າໂອທີ ເຖົ້າໂອທີເນາະ. ໂດຍ ເຖົ້າໂອທີ ໂອ້ ຍັງນ້ອຍຢູ່ ໂອທີ ຍັງນ້ອຍຢູ່. ເອົາ ຂໍອະນຸຍາດເນາະ ພໍຊິເອົານັ່ງຂ້າງນີ້ກໍໄດ້. ເອົາ ຂໍອະນຸຍາດເດີ ນັ່ງກ່ອນຈັກໜ້ອຍ. ນັ່ງ ໃຫ້ ລາວມີລູກຈັກຄົນກໍ ອັນນ່າ ຜູ້ຊ່ວຍນະ? ສີ່ ສີ່ຄົນ. ສີ່ຄົນ. ເຈົ້ານະເປັນກົກບໍ່? ເຮົາເປັນຄົນກາງ ຜູ້ອ້າຍ ຄົນທີສອງ ຄົນທີສອງ. ຜູ້ອ້າຍເຈົ້າໄດ້ໃສ? ຜູ້ອ້າຍອອກໄປເອົາເຄື່ອງ. ສະບາຍດີເດີພີ່ນ້ອງເອີຍເນາະ. ມາເບິດແລ້ວ ມາເບິດທຸກຄົນແລ້ວ ມາເບິດທຸກຄົນແລ້ວ. ແລະກໍພໍຮູ້ເລື່ອງລາວຢູ່ເດີນ້ອງເດີ. ຊິໂອເຄໃຈນຳເນາະ. ກະເຫັນຢູ່ພີ່ນ້ອງ ມື້ວານນີ້ກະມາກະເຫັນຫັ້ນແຫຼະ ແລ້ວກະມອບໃຫ້ກັບທາງເຈົ້າໜ້າທີ່ເພິ່ນດຳເນີນການນະ. ແຕ່ວ່າມື້ນີ້ຈຸດປະສົງອ້າຍມາມື້ນີ້ກະມີຜູ້ໃຫຍ່ ຜູ້ທີ່ວ່າເພິ່ນເຮັດເຮືອນເຮັດຊານຫັ້ນແຫຼະເດີເນາະ. ຜູ້ເພິ່ນເຮັດເຮືອນເຮັດຊານນີ້ ເພິ່ນໃຫ້ມອບວຽກມອບຈິດມາມື້ນີ້ເນາະ. ຄືຝາກເງິນມາໃຫ້ບໍ່ຈິດຈຳນວນໜຶ່ງນີ້ ຄືໃຫ້ກັບທາງຊ່າງແກ້ວນີ້ ພາເຕັ້ນພາແລ່ນເລື່ອງຫຍັງເກາະ ເຮັດຕົ້ນບໍ່? ຕົ້ນເຮັດກັນບໍ່? ຕົ້ນເຮັດກັນ. ເຮັດຕົ້ນເຮັດກັນນີ້ ຄືເຮົາຊິເຮັດຈັກມື້ນີ້ ຫຼືວ່າແບບໃດນີ້ນະ? ມື້ໃດກໍໄດ້ ມື້ໃດກໍໄດ້ບໍ່ໂຕນີ້? ແມ່ນ. ອໍ ເຮົາຊິລົງໄປຖວາຍກໍໄດ້. ເອົາແລ້ວນະ. ນັ້ນແຫຼະສາພີ່ນ້ອງ. ບັດນີ້ລູກເຕົ້າໃຜຊິມາຢູ່ບັດນີ້? ນ້ອງມາຢູ່ບໍ່? ແມ່ນ. ປູນເນາະ ປູນກໍປູນບໍ່ນະ? ປູນກໍວ່າກຽມຊິເຮັດຮົ້ວນີ້ແຫຼະ. ອໍ ທັນແລ້ວເທື່ອ ຍັງຫຼາຍຢ່າງຢູ່ ພວກມັນກໍທັນຍັງບໍ່ທັນເທຄານ. ພຸ້ນອີກເນາະ ພຸ້ນຍັງຊິກໍ່ອີກແມ່ນບໍ່? ເທຄານ ເທຄານໃສ່ຂະໜາດ ແຕ່ທາງໜ້ານີ້ໜ້າຈະເທຄານແລ້ວກໍໂບກ. ໂອ້ ຍັງຫຼາຍຂັ້ນຕອນຢູ່ເນາະ. ແຕ່ງເປັນເຮືອນນ້ອງຈ້ອຍແຫຼະ. ຕ້ອງໃສ່ບົວໄປຊັ້ນ. ນີ້ກໍນ້ອງນີ້ມາແຕ່ໄທ. ໂດຍ. ມາແຕ່ໄທ. ແລ້ວຍັງຊິໄປອີກຢູ່ບໍ່ນ້ອງ ຫຼືວ່າຈັ່ງໃດ? ບໍ່ໄປແລ້ວ. ບໍ່ໄປແລ້ວແມ່ນບໍ່? ໂດຍ. ເອົາ ໂອ້ ທີ່ເດືອງຈະລອດຢູ່ນີ້ ເບິດແລ້ວຢານະ. ເພິ່ນວ່າເບິດແລ້ວ. ເບິດແລ້ວ. ໂອ້ ກິນຢາຕະຫຼອດເລີຍເນາະ. ຢາທຸກເດືອນເລີຍ. ຕໍ່ທຸກເດືອນ ເບິດຕິ ກໍແມ່ນໄດ້ໄປຕໍ່ຕິ. ແລ້ວເປັນຫຍັງກໍນ້ອງອັນນີ້ ພະຍາດລາວ? ໜ້າຈະເປັນຂາດເລືອດ. ຂາດເລືອດບໍ່? ອໍ ມີໂລກປະຈຳຕົວໄດ໋ ເຫັນແມ່ເພິ່ນໂທມາລົມວ່າເຂົາມີໂລກປະຈຳຕົວ. ເນາະ. ໂດຍ. ຈັກປີແລ້ວກໍ? 9 ປີ. 9 ປີແລ້ວນະ. ອ່ານລາວຕ່ຳເບິດໄປເນາະ. 6 ປີແລ້ວ 6 7 ປີນີ້ແຫຼະ ໄປຊະ. ບາງຄົນນີ້ຄືປະມານ 5 6 ປີເນາະ. 9 ປີເລີຍ. 9 ປີແລ້ວ. 9 ປີ. ຮະ ປານເລືອດນ້ອຍ. ມັນກິນຖ່ານໄຟເລີຍ ລັກກິນຖ່ານໄຟບໍ່ຈັກ. ມີຊື່ຫຍັງເກາະ ຊື່ຄຳບໍ່? ຊື່ຄຳນີ້ເປັນໃຜ? ເປັນຄຳ ເປັນອ້າຍກົກ. ອ້າຍກົກ ເພິ່ນຍັງບໍ່ທັນສ້າງຄອບຄົວບໍ່? ຍັງ. ຜູ້ຊາຍນີ້ມີຈັກຄົນເກາະ? ຜູ້ຊາຍສາມ ຜູ້ຍິງໜຶ່ງ. ອັນສາມຄົນນີ້ຄືເພິ່ນ ຫຼັງຈາກນີ້ຄືເພິ່ນກໍຊິຢູ່ນີ້ບໍ່ ຫຼືວ່າຈັ່ງໃດ? ແຕ່ເກົ່າເພິ່ນໄປວຽກ ເພິ່ນໄປເຮັດງານບໍ່? ແຕ່ເກົ່າ ອ້າຍຫາກໍໄປ ອ້າຍໄປໄດ້ 2 ເດືອນ ແລ້ວກໍພໍດີແມ່ເສຍ ແລ້ວກໍກັບມາພ້ອມກັນ. ໂອ້ ພຸ້ນແຫຼະ ມີແຕ່ເລື່ອງແບບນີ້ກໍດຽວເຮົາຊິຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນອີກເທື່ອເນາະ. ດຽວເວົ້າໄປໃນເລື່ອງມັນຊິເປັນໄປກ່ອນ ພີ່ນ້ອງເອີຍເນາະ. ເລື່ອງອື່ນດຽວ ໂຕເທື່ອເພິ່ນ ວ່າກັນ ມອບໝາຍກ່ອນເນາະ. ເອົາໂຕມອບໝາຍກ່ອນ. ແຕ່ວ່າພໍຕອນນີ້ນະ ຮູ້ແລ້ວວ່າລູກເຕົ້າເພິ່ນມາຢູ່ນີ້ເບິດສູ່ຜູ້ສູ່ຄົນແລ້ວ ມີແຕ່ວ່າຊ່ອຍກັນເຮັດວຽກເຮັດງານໃຫ້ມັນຈົບເນາະ. ໂດຍ ໃຫ້ມັນຈົບ. ແຕ່ວ່າອັນນີ້ຄືເພິ່ນຊິງານສາມມື້ແມ່ນບໍ່? ສອງ ສອງມື້ບໍ່? ສອງມື້ ສອງມື້ ເປັນຜູ້ຍິງ ເພິ່ນວ່າສອງມື້ ສອງມື້. ແຕ່ວ່າຢູ່ອ້າຍນ້ອງກັນກໍສາມຄືນແລ້ວ. ສາມຄືນບໍ່? ແມ່ນ ອ້າຍນ້ອງເພິ່ນຢູ່ນຳກັນ. ແຕ່ຊາວບ້ານກໍມາແຕ່ສອງຄືນ. ແຕ່ວ່າຍາດຕິພີ່ນ້ອງເຮົາກໍຢູ່ອຸ່ນກັນເນາະ. ແມ່ນ. ຢູ່ອຸ່ນກັນ ຄືຮອດອາທິດເນາະ ຢູ່ນຳກັນ ນັ່ງຢູ່ນຳກັນນະ. ຖືວ່າເຈັດແປດມື້ນີ້ແຫຼະ. ດຽວເຮົາຊິໄປປະກັນງ່າຍ. ນັ້ນແຫຼະ ນັ້ນແຫຼະຊະພີ່ນ້ອງເອີຍເນາະ. ມື້ນີ້ກະ ແຕ່ວ່າຄືໃນເລື່ອງເຕັນເດ້ຊະນ້ອງ ໃນເລື່ອງນີ້ຄືເພິ່ນຄ່າເທົ່າໃດກໍ ອັນລາຄາ ຈ່າຍເພິ່ນໄປແລ້ວບໍ່? ບໍ່ໄດ້ຈ່າຍ ໂຕເຕັນນີ້ ຍັງ ຍັງບໍ່ ບໍ່ໄດ້ຈ່າຍເລີຍ. ເວົ້ານຳເພິ່ນເທົ່າໃດກໍ? ເຮົານະບໍ່ຮູ້ ຫຍັງ ບໍ່ຮູ້ຫຍັງເລີຍ. ແມ່ນ. ເພາະວ່າໂຕນີ້ແມ່ນນາຍບ້ານເປັນຜູ້ໂທມາ. ໂອ້ ນາຍບ້ານເປັນຜູ້ໂທມາ ແລ້ວກໍຜ່ານການຈັດຕັ້ງບ້ານ ພາກັນຕົກລົງນະ ເອົາມາເລີຍວ່າ ອັນນີ້ກໍໄດ້ ເຊັນໄວ້ກ່ອນເນາະ. ແລ້ວໄດ້ຮູ້ເພິ່ນວ່າເອົາມາໂລດ ຢາກຫາຜູ້ຄືກັນ ຂ້ອຍກໍໄດ້ຫາຮູ້ ແຕ່ວ່າບໍ່ໄດ້ຖາມລາຄາວ່າເຈົ້າຊິເກັບມາເທົ່າໃດ. ແຕ່ຊິບໍ່ຄາດກັນຄືແຕ່ເກົ່າດອກ ເປັນ 7 ຫຼື 8 ແສນ ຫຼັກເຈັດຫຼັກແປດ ເພາະວ່າເຂົາກໍບໍ່ໄດ້ນີ້ນະ. ແຕ່ວ່າໃນເລື່ອງໜີ້ສິນເດ້ ເປັນຈັ່ງໃດ? ໜີ້ສິນກໍຊິມີຢູ່ ເພາະວ່າການກັນກິນເຮົາເດ້ ເອົາໝູເອົາຫຍັງມາ ເປັນແປ້ງນົວກໍໄປເອົາມາ. ເອົາຕາມຮ້ານເພິ່ນເດ້. ລວມເບິດເທົ່າໃດ? ຍັງບໍ່ໄດ້ລວມ ຍັງບໍ່ລວມນະ ນາຍມື້ອື່ນນາຍຈະຮູ້ ເພາະວ່າຍັງບໍ່ໄດ້ແລ້ວ. ຍັງບໍ່ແລ້ວຕິ? ໂດຍ. ກໍຄືຊິຫຼາຍເຕີບແມ່ນບໍ່? ໂດຍ. ເອົາມາກ່ອນເລີຍຫັ້ນນະພີ່ນ້ອງ. ເພິ່ນມາໃຫ້ໝູກິນມື້ຄືນນີ້ກໍຫຼາຍ ຍັງບໍ່ທັນໄດ້ເບິ່ງບິນ. ແຕ່ ດີຈັ່ງລວບລວມບາດດຽວເລີຍນະເນາະ ມັນແລ້ວວຽກແລ້ວງານກ່ອນເນາະ. ໃຫ້ສາທາງສະເພາະເດ້. ພໍ່ໄປເບິ່ງຄວາຍ. ໂອ້ ວຽກລາວເນາະ. ຄວາຍ ຄວາຍລາວກໍຫຼາຍໂຕນີ້ໄດ໋. ແຕ່ວ່າທາງແມ່ນະ ເສຍແລ້ວ. ເອີ ແມ່ຕູ້ເນາະ ວ່າໄດ້ກໍເນາະ. ແລ້ວ ປີແລ້ວນີ້ແມ່ຕູ້ເສຍ. ມັນໄລ່ກັນເລີຍ ໄລ່ກັນເລີຍເນາະ. ເລີຍ ລາວກໍກະທົບແຮງ. ເລື່ອງເຂົ້າເລື່ອງນ້ຳນີ້ສະ ເປັນຈັ່ງໃດ ໃນຄອບຄົວກໍຊື້ກິນຄືເກົ່າແມ່ນບໍ່? ເອົາ ສະ ພີ່ນ້ອງເອີຍເນາະ ມີແຕ່ຊິປະມານນີ້ແຫຼະ ມີແຕ່ວ່າມື້ນີ້ດຽວຊິມອບເງິນໃຫ້ຈຳນວນໜຶ່ງເດີ ກະໃຊ້ຈ່າຍແກ້ໄຂໄປເບື້ອງຕົ້ນໄປກ່ອນເນາະ. ເປັນຈັ່ງໃດກໍດຽວລໍຟັງເບິ່ງກັບທາງຜູ້ຫຼັກຜູ້ໃຫຍ່ ຫຼືວ່າ FC ເພິ່ນ ອັນນ່າ ໃຫ້ຄຳຄິດເຫັນມານຳຫຼັງ ພີ່ນ້ອງເອີຍເນາະ. ດຽວເພິ່ນຝາກເງິນມາໃຫ້ບໍ່ຈິດ ກໍເບິ່ງ ເບິ່ງ ເບິ່ງ ຈະໄປຮຽນວ່າຈະ ນີ້ເດ້ ຊິບກະແຕກເນາະ ຊິບກະແຕກເລີຍ. ເງິນຫຼັກ ເພາະວ່າເງິນຫຼັກຂຽນໄປໂທດແລ້ວເນາະ. ແມ່ນອີກຈັກບໍ່ຈິດ. ແມ່ນຢູ່ຈັກນະ ຍັດບໍ່ເຂົ້າຖົງໄປຈັກ. ໂອ້ ຈຸດນີ້ເນາະ ເນາະ ວ່າແຕ່ຍັດຖືກ ຢ້ານຍັດບໍ່ຖືກຖົງເນາະ. ໂອ້ຍ ມັນໜ້ອຍ ໂອ້ຍ ຖົງ ຖົງໃຫຍ່. ມັນໜ້ອຍຈະບໍ່ເຫັນເນາະ ຫຼາຍ. ອັນນີ້ນະ ເປັນເງິນເພິ່ນຝາກມາໃຫ້ບໍ່ຈິດນະ ຕົວນີ້ 170 ເນາະ 170 ດອນ. ດີແບ່ງເພິ່ນກະໃຫ້ບໍ່ຈິດຄ່ານ້ຳມັນ ນ້ຳມັນມາ ແລ້ວກະໃຫ້ບໍ່ຈິດແບ່ງນະ ແບ່ງກັນຫັ້ນນະ. ທັງອັນນ່າ ຊ່າງແກ້ວ ບອກທັງຊ່າງແກ້ວນຳແດ່ເດີ ວ່າຊັ້ນ. ອັນໃດທີ່ວ່າມັນຂາດຕົກບົກຜ່ອງ ອັນໃດພໍຊ່ວຍເຫຼືອກັນໄດ້ກະພາກັນເຕັ້ນແລ່ນໃສ່ກັນວ່າຊັ້ນຫັ້ນນະ. ໂດຍ ກະໄດ້ວ່າເປັນເງິນຈຳນວນ 50 ເນາະ. 50 ດອນ. 50 ດອນກະ 1 ລ້ານກັບ 50 ພັນເນາະ. ອັນນີ້ເປັນເງິນຂອງທາງສາມີເພິ່ນເດີ ຊ່າງແກ້ວເດີ. ນີ້ມອບໃຫ້ເຈົ້າ ຄັນວ່າມີອັນໃດ ອັນນ່າ ປຶກສາກັນກະຊ່ອຍກັນຫັ້ນແຫຼະ ໂດຍ ເນາະ. ອ່ະ ທາງຊ່າງແກ້ວ ໂອເຄ ແລ້ວກະແມ່ເພິ່ນ ອັນນີ້ຄືກັນ 1 ລ້ານກັບ 50 ພັນຄືກັນເນາະ. ມອບໃຫ້ກັບທາງ ເຖົ້າຄຳເພິ່ນບໍ່ຢູ່ເນາະ ເຖົ້າຄຳບໍ່ຢູ່ກະ ນີ້ນ້ອງຫຍັງເຈົ້ານະ? ຊື່ນ້ອງຄອງ ນ້ອງຄອງ ໂດຍ ຄຳຄອງເນາະ ໂດຍ ຄຳຄອງ ຄຳຄອງ ຄຳດີ ຄອງມະນີ ຄຳດີ ຄອງມະນີ ຄອງມະນີເນາະ ອຸທີ ບໍ່ແມ່ນອຸທີເນາະ ແລ້ວກະບຸນມີ ແລ້ວກະ ບຸນມີ ບຸນມີ ບຸນມີກ່ອນເນາະ ບຸນມີກັບອຸທີ ຜູ້ຊ່ວຍນີ້ລາວຊື່ແນວໃດກໍ? ຄຳໝັ້ນ ຄຳໝັ້ນ ໂດຍ ຜູ້ຊ່ວຍວ່າຊັ້ນ ມີແຕ່ຜູ້ຊ່ວຍ ຜູ້ຊ່ວຍ ມີແຕ່ຜູ້ຊ່ວຍນັ້ນແຫຼະ ແມ່ນ ບໍ່ໄດ້ຄ່ອຍຮູ້ຈັກຊື່ລາວເນາະ ແມ່ນ ລາວຊ່ວຍວຽກ ໂອ້ ວຽກລາວຄັກເດ້ ລາວເຮັດວຽກນະ ລາວປູ ລະອຽດວ່າຊັ້ນ ເຮົານີ້ ເຮົາກໍຖືວ່າຮັບໜ້າທີ່ເປັນສະພານບຸນເນາະ ແມ່ນ ເວລາຊ່າງເຮັດນີ້ ລາວປັດຖູ ລາວນີ້ເຮັດໃຫ້ ເອີຍ ຍ້ອງລາວຢູ່ ກະຜູ້ໃຫຍ່ເພິ່ນກະໃຫ້ເຖົ້າຄຳມັນແຫຼະ ແຕ່ວ່າກະເຖົ້າຄຳບໍ່ຢູ່ກະເອື້ອຍນ້ອງເຮົາເນາະ ມີຫຍັງກະບອກກັນຫັ້ນແຫຼະ ວ່າເງິນປະໄວ້ນຳນາງຄອງເນາະ ໂອເຄເດີນ້ອງເດີ ໂອເຄ ແລ້ວກະເຖົ້າໂອທີເນາະ ອັນນີ້ບໍ່ໃຫ້ແລ້ວກໍຢ່າເຖົ້າໂອທີນະ ນີ້ ຂ້ອຍກໍມີຄືກັນເຖົ້າໂອທີເອີຍ ກໍມີບໍ່? ເຖົ້າໂອທີນີ້ 20 ດອນເນາະ 20 ດອນກໍ 410,000 ເນາະ ກໍໃຫ້ກັບທາງເຖົ້າໂອທີໄປຕໍ່ຫືດຕໍ່ຢາ ເລື່ອງຈະລອດຈອດແຈດເລີຍເນາະ ເອົ້າ ເຖົ້າໂອທີເອີຍ ແມ່ຕູ້ເດີ ຂອບໃຈ ແມ່ຕູ້ເພິ່ນຝາກເງິນມາໃຫ້ ຂອບໃຈແມ່ຕູ້ເດີ ຂອບໃຈ ຢານີ້ໄປເອົາຢູ່ໃສ ທາງເຈົ້າເພິ່ນ? ຄລີນິກ ຈະເປັນຄລີນິກ ຄລີນິກເມືອງເກົ່າເລີຍເນາະ ລາວວຽດນີ້ເປັນເກົ່າ ໂດຍ ກໍຄືໄປແລ້ວ ຄລີນິກໃຫຍ່ເລີຍເນາະ ມັນບໍ່ຫາຍຂາດບໍ່? ບໍ່ ເປັນໂລກປະຈຳຕົວ ເປັນໂລກປະຈຳຕົວ ຕໍ່ຢາຕະຫຼອດ ກິນຢາຕະຫຼອດ ຄັນບໍ່ກິນເດ້ ບໍ່ກິນກໍ ສີເຫຼືອງຈ່ອຍ ເຫຼືອງຈ່ອຍ ຈ່ອຍລົງ ແລ້ວກໍເຂົ້າກໍບໍ່ກິນ ຂາດເລືອດ ເຮົາເອົາໃສ່ເລືອດບໍ່? ຄັນບໍ່ ສົມມຸດວ່າເອົາໃສ່ເລືອດໄດ້ຫຍັງ? ຍັງບໍ່ເຄີຍໃສ່ ບໍ່ເຄີຍໃສ່ ມີແຕ່ກິນຢາ ມັນບໍ່ເຖິງຂັ້ນວ່າໃສ່ເລືອດເນາະ ຄັນໃສ່ເລືອດເພິ່ນກໍຊິບອກເນາະ ທາງແພດທາງໝໍເພິ່ນກໍ ເອີຍເນາະ ເບິ່ງໄປກ່ອນພີ່ນ້ອງເດີ ມື້ນີ້ວ່າຊິຈັດແຈງແບບໃດເນາະ ໃຜທີ່ພາກັນຢູ່ເຮືອນຢູ່ຊານ ເອື້ອຍນ້ອງເປັນແນວໃດກະ ຕິດຕາມເບິ່ງເນາະ ຍັງຊິໄດ້ຖ່າຍອັບເດດໃຫ້ກັບ FC ເບິ່ງຢູ່ດອກ ເພາະທາງເຈົ້າແມ່ເພິ່ນ ເພິ່ນກໍເບິ່ງຢູ່ເດີນ້ອງໆເດີ ໂດຍ ເບິ່ງຢູ່ ມີແຕ່ວ່າເຮັດຕົ້ນຫັ້ນແຫຼະເນາະ ເຮັດຕົ້ນໄປໃຫ້ລາວ ທາງເຈົ້າແມ່ເພິ່ນກໍບໍ່ປະສົງອອກຊື່ອອກນາມ ແຕ່ວ່າທາງຄອບຄົວເພິ່ນຮູ້ຈັກກັນດີ ເຈົ້າເຄີຍໄດ້ຄຸຍກັບເພິ່ນຢູ່ບໍ່ເຈົ້າກະ? ຄຸຍຢູ່ບໍ່? ບາງທີກໍຄຸຍແລ້ວ ບາງທີນີ້ຄຸຍຕະຫຼອດເນາະ ຄຸຍຕະຫຼອດ ບາງທີຄຸຍຕະຫຼອດກັບແມ່ ມື້ອື່ນພຸ້ນແຫຼະເນາະ ໄດ້ກູ້ນີ້ເນາະ ແມ່ນບໍ່? ແມ່ນ ແມ່ນ ມື້ອື່ນພຸ້ນແຫຼະ ມື້ຕອນແລງພຸ້ນແຫຼະ ເຂົາຊິມາເອົາ ແຕ່ວ່າເລື່ອງໜີ້ເລື່ອງສິນນີ້ຍັງບໍ່ຮູ້ພີ່ນ້ອງເນາະ ແມ່ນ ບໍ່ຮູ້ ເບິ່ງ ເປັນຊີ້ນໝູ ເປັນເຄື່ອງຂອງກິນຫັ້ນແຫຼະເນາະ ຄືຊິຫຼາຍຢູ່ຫັ້ນແຫຼະ ຄັນ ຫຼາຍຢູ່ ງົວຕົວໜຶ່ງ ໝູອີກ ແມ່ນບໍ່? ຄົນຫຼາຍບໍ່? ຄົນຫຼາຍແທ້ບໍ່? ຫຼາຍ ຫຼາຍ ຫຼາຍບໍ່? ຄືມື້ວານນີ້ກໍທາງເຈົ້າໜ້າທີ່ມາ ແຕ່ເຮົາຕ້ອງຫາອາຫານການກິນໃຫ້ເພິ່ນ ເຮົາບໍ່ຫາບໍ່ໄດ້ ນ້ຳໃນແລ້ວ ນ້ຳນີ້ກໍ ຕ້ອງມີຄົບເນາະ ນ້ຳແພັກນ້ອຍເນາະ ເຈົ້ານາຍມາເຂົາຕ້ອງ ອັນນັ້ນແຫຼະ ຄືວ່າໄດ້ຈັດແຈງເນາະ ຈັດແຈງ ນີ້ແຫຼະ ມີແຕ່ມັນຜ່ານໄປແລ້ວກະເຮັດຈັ່ງໃດຊະພີ່ນ້ອງເອີຍເນາະ ກະຕົກໃຈນຳຄືກັນຫັ້ນແຫຼະ ບໍ່ຄິດວ່າມັນຊິເປັນເລື່ອງລາວແບບນີ້ເກີດຂຶ້ນ. ມາແຕ່ໄທເນາະ ໄປເຮັດວຽກ ເຮັດວຽກຫຍັງນະ? ຂາຍນ້ຳປັ່ນ ເຮັດວຽກຂາຍນ້ຳປັ່ນ ໂດຍ ແຕ່ວ່າມັນເປັນແລ້ວ ຂາຍນ້ຳປັ່ນ ເອົາເນາະ ນັ້ນແຫຼະເດີ ສະເດີພີ່ນ້ອງເດີເນາະ ກະຈັກຊິເວົ້າແນວໃດຕໍ່ເນາະ ມີແຕ່ ແມ່ນ ການເຮືອນການຊານເພິ່ນນີ້ກະຍັງບໍ່ທັນໄດ້ແລ້ວທັນທົ່ວຊ້ຳນະ. ຍັງມີແນວເຮັດຫຼາຍ ຍັງພໍໄດ້ສ່ຳນີ້ ເສົາກໍສ່ຳນີ້ເນາະ ແມ່ນ ກຳລັງຊິຕົກແຕ່ງນະ ວ່າໄດ້ກໍໄດ້ເນາະ ເພິ່ນຊິຕົກແຕ່ງໄວ້ແລ້ວຄັນເສົາ ໄວ້ເບິ່ງ ບົນລະ ໄປ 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 ນ້ອງຊາລາ ໃຫ້ທາງນ້ອງຊາລາເພິ່ນພາອັນເລາະກ່ອນ ແມ່ນໆ ອັນນີ້ຄືອັນພາໄປເບິ່ງບ່ອນອັນທີ່ວ່າເພິ່ນ ອັນບ່ອນທີ່ວ່າເກີດເຫດບໍ່ ນ້ອງຊາລາ? ໂດຍ ນີ້ໜ້າປະຕູໄດ້ບໍ່? ໜ້າປະຕູໄດ້ຫັ້ນ. ໂອ້ ອັນນີ້ເປັນຫ້ອງບໍ່ນີ້ນະ? ກໍຄືຢູ່ໃນເລີຍໄດ໋ອ້າຍ ກໍຄືຢູ່ໃນເລີຍໄດ໋. ບໍ່? ແມ່ນ ເພິ່ນໄດ້ທຳໃຫ້ຢູ່ໃນເລີຍ ກໍຄືທາງຍາຄູຍາຊາເພິ່ນກໍມາສູດຂວັນ. ບໍ່? ເພິ່ນສູດ ບໍ່ແມ່ນສູດເອົາບຸນ ເອົາບຸນເຮືອນຫັ້ນນະ ສູດໃຫ້ອອກໄປເບິດແລ້ວ ອອກໄປອັນ ຖິ້ມຕັດພີ່ຕັດນ້ອງແລ້ວ ນະ ແມ່ນໆ ເວົ້າງ່າຍໆກໍຄືບໍ່ໃຫ້ອັນວົນວຽນຢູ່ນຳເຮືອນນຳຊານນີ້. ແມ່ນ ເພິ່ນສູດໃຫ້ເພິ່ນໄປສູ່ພະພູມທີ່ດີແລ້ວນະ ໄປສຸຄະຕິ. ແມ່ນ ນີ້ເດີພີ່ນ້ອງເອີຍເນາະ ກໍຄືຢູ່ໃນນີ້ເລີຍ ຢູ່ໃນຫ້ອງເລີຍ. ຊວນອ້າຍໄປສ່ອງຢູ່ ແຕ່ກະເພິ່ນປິດປະຕູແລ້ວ ເພາະວ່າມັນຍັງ ເວົ້າ ຂໍໂທດໜ້ອຍເດີ ມີກິ່ນມີຫຍັງເດ້. ໂອ້ ຍັງມີກິ່ນ ຍັງມີກິ່ນ. ໂດຍ ສ່ຳບໍ່ປິເລີຍເນາະພີ່ນ້ອງເນາະ ຈາກທີ່ໄດ້ຍິນທາງອັນນ້ອງຊາຍຫຼ້າເພິ່ນວ່າມານີ້ ກໍຄິດເຫັນພາບເລີຍແຫຼະ. ຈັ່ງໃດກໍໃຫ້ຜູ້ຊ່ວຍເດີໄປ. ແມ່ນໆໆ ບໍ່ໃຫ້ເປັນຫ່ວງເປັນໃຍທາງ ແມ່ນ ລູກທາງເຕົ້າເນາະ. ແມ່ນໆ ໃຫ້ເຈົ້າໄປຢູ່ໃນພະພູມທີ່ດີເນາະ. ບໍ່ໃຫ້ຫ່ວງເນາະ ໃຫ້ເຈົ້າຢູ່ສະຫວັນຊັ້ນຟ້າພຸ້ນແຫຼະ. ບໍ່ໃຫ້ຫ່ວງຫັ້ນຫ່ວງນີ້ ບໍ່ໃຫ້ຫ່ວງ ບໍ່ໃຫ້ຫ່ວງເລື່ອງລູກເລື່ອງຫຼານເນາະ. ໃຫ້ເຈົ້າໄປເກີດໃນ ສູ່ພະພູມທີ່ດີເນາະ. ໂດຍ ໄປຊະ. ເອົາ ໂອເຄເດີພີ່ນ້ອງ ໄປ ສຳລັບຄລິບນີ້ກໍ ທາງອັນບໍ່ຈິດເຂົ້າໃນພຸ້ນບໍ່? ຮະ ອັນນີ້ບໍ່ນ້ອງສະຫຼະ? ຢູ່ໃນນີ້ແຫຼະ. ສ່ອງເບິ່ງກ່ອນເດີ. ໂອ້ ລາວກະດານໄຟເດ້ ລາວໄປຕີກັນ ນາງຄົນດີເລີຍ ຜ້າພັນ ແຕກເບິດເລີຍ ຄືວ່າກະດານໄຟນີ້ໃຊ້ບໍ່ໄດ້ ມັນຕ້ອງຊື້ມາປ່ຽນໃໝ່. ໄຟເດ້ຊະ? ໄຟນີ້ໃຊ້ໄດ້ ຕໍ່ໃຊ້ແລ້ວ ຕໍ່ໃສ່ເນາະ. ຄືບ່ອນທີ່ເພິ່ນ ນີ້ເພິ່ນຕໍ່ ພວກສາຍເຂົາບໍ່ກ້າຕັດຕໍ່ ເຂົາກໍບໍ່ມີຄົນສະໝັກ ເຂົາຕັດໄຟບ້ານ ບໍ່ກ້າເລີຍເນາະ. ຢ່າງເຂົາວ່າແກ້ໄຂໄດ້ຢູ່ ເຮັດເລີຍ ທີ່ຕັດຕໍ່ໄປ.